ໂຈນດວງສວຍລັກລົດຊາວບ້ານ ຕຽມສົ່ງມາຝັ່ງ ສປປ ລາວ, ແຕ່ວ່າເຈົ້າຂອງໄປແຈ້ງຄວາມ ແລະ ກະເລືອດເຫັນລົດຂອງຕົນເອງທີ່ກຳລັງຕິດໄຟແດງ. ຫຼັງຈາກນັ້ນເຈົ້າໜ້າທີ່ເຂົ້າຄວບຄຸມໂຕໄດ້ທັງສອງຄົນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບພາບທີ່ວ່າເກີດຂຶ້ນຢູ່ເພື່ອນບ້ານຂອງເຮົາ ກໍຄືຢູ່ປະເທດໄທ, ແຕ່ວ່າກ່ຽວຂ້ອງກັບ ສປປ ລາວ ຂອງເຮົາ ກໍຄືລັກລົດຈາກຝັ່ງໄທຈະມາຂາຍທີ່ຝັ່ງ ສປປ ລາວ ເນາະ. ເຊິ່ງວ່າຂ່າວນີ້ເຮົາໄດ້ມາຈາກສຳນັກຂ່າວ CIA ຂອງປະເທດໄທ. ເຊິ່ງເນື້ອໃນຂອງຂ່າວກໍຄືໂຈນດວງສວຍລັກລົດຊາວບ້ານ ຕຽມສົ່ງມາຝັ່ງ ສປປ ລາວ, ແຕ່ວ່າເຈົ້າຂອງລົດດັນເຫັນຕອນຕິດໄຟແດງ. ຫຼັງຈາກນັ້ນເຈົ້າໜ້າທີ່ກໍເລີຍວ່າເຂົ້າໄປລວບໄດ້ທັນຄວັນ. ໂຈນດວງສວຍເນາະ ລັກລົດກະບະອີກໜຶ່ງຄັນ ເພື່ອທີ່ຈະຂົນສົ່ງລົດຈັກສອງຄັນທີ່ວ່າຖືກລັກມາເໝືອນກັນ, ກຽມທີ່ຈະສົ່ງຂ້າມມາທີ່ຝັ່ງ ສປປ ລາວ, ແຕ່ວ່າເຈົ້າຂອງລົດດັນເຫັນລົດຂອງຕົນເອງຈອດຕິດໄຟແດງຢູ່ຕໍ່ໜ້າຕໍ່ຕາ. ໃນຂະນະທີ່ເຈົ້າຂອງລົດກຳລັງເຂົ້າໄປແຈ້ງຄວາມກັບເຈົ້າໜ້າທີ່ຕຳຫຼວດທີ່ສະຖານີຄຳຕະກ້າເນາະ ທີ່ວ່າຢູ່ໃກ້ກັບໄຟແດງດັ່ງກ່າວ, ເຈົ້າໜ້າທີ່ເລີຍລົງປະຕິບັດການທັນທີ ແລະ ສາມາດທີ່ຈະລວບຄົນຮ້າຍໄດ້ທັງສອງຄົນຄາໄຟແດງ. ເຫດການເກີດຂຶ້ນໃນວັນທີ 13 ພະຈິກ ປີ 2025 ເຈົ້າໜ້າທີ່ຕຳຫຼວດສະຖານີຕຳຫຼວດພູທອນຄຳຕະກ້າ ອຳເພີຄຳຕະກ້າ ຈັງຫວັດສະກົນນະຄອນ ໄດ້ສະກັດຈັບລົດກະບະໂຕໂຍຕ້າສີຂາວ ທະບຽນ ກຈ 192 ມະຫາສາລະຄາມ. ລົດຄັນນີ້ຖືກລັກມາຈາກຈັງຫວັດອຸດອນທານີ ແລະ ຢູ່ທາງດ້ານຫຼັງຂອງລົດກະບະພົບມີລົດຈັກອີກສອງຄັນທີ່ຖືກລັກມາເໝືອນກັນ. ຕຳຫຼວດສາມາດທີ່ຈະຈັບກຸມຜູ້ຕ້ອງຫາໄດ້ທັງສອງຄົນ ອາຍຸ 37 ປີ ແລະ 27 ປີ ເຊິ່ງຍັງບໍ່ຊາບຊື່ ແລະ ນາມສະກຸນ. ເຊິ່ງທັງສອງຄົນນີ້ເປັນປະຊາຊົນມາຈາກຈັງຫວັດໄຊຍະພູມໃນພາກອີສານຂອງປະເທດໄທ. ລາຍລະອຽດຂອງເຫດການທີ່ເກີດຂຶ້ນທັງໝົດກໍຄື ຜູ້ຕ້ອງຫາທັງສອງຄົນໄດ້ລັກລົດຈັກຈາກຈັງຫວັດໄຊຍະພູມໜຶ່ງຄັນ ແລະ ໄດ້ຂັບຂີ່ລົດອອກຈາກຈັງຫວັດໄຊຍະພູມ ມຸ່ງໜ້າໄປທີ່ຈັງຫວັດອຸດອນທານີ ກ່ອນຈະສວຍໂອກາດລັກລົດໃຫຍ່ ກໍຄືລົດໂຕໂຍຕ້າສີຂາວ ທະບຽນກໍຄື ກຈ 192 ມະຫາສາລະຄາມ ຢູ່ບໍລິເວນໜ້າດ່ານຊັ່ງນ້ຳໜັກ ກໍຄືຕຳບົນໜອງໄຜ່ ຈັງຫວັດອຸດອນທານີ. ຫຼັງຈາກນັ້ນກໍໄດ້ນຳເອົາລົດຈັກຂອງຕົນເອງທີ່ວ່າລັກມາຈາກຈັງຫວັດໄຊຍະພູມ ຂຶ້ນທ້າຍລົດກະບະຄັນດັ່ງກ່າວ ແລ້ວກໍຂັບຫຼົບໜີໄປ. ເມື່ອມາຮອດເຂດອຳເພີວານອນນິວາດ ຈັງຫວັດສະກົນນະຄອນ, ພວກເຂົາໄດ້ພົບລົດຈັກຂອງຊາວບ້ານອີກໜຶ່ງຄັນ ທີ່ວ່າສຽບກະແຈຄາໄວ້ໃນລົດຈັກຄັນດັ່ງກ່າວ. ທັງສອງຈຶ່ງໄດ້ຕັດສິນໃຈລັກເພີ່ມອີກໜຶ່ງຄັນ ແລະ ທັງສອງກໍໄດ້ບັນທຸກໃສ່ຫຼັງລົດກະບະຄັນດັ່ງກ່າວທີ່ລັກມາເໝືອນກັນ. ຕອນນີ້ລົດຈັກທີ່ຢູ່ທາງດ້ານຫຼັງມີສອງຄັນແລ້ວທີ່ຖືກລັກມາ ທີ່ບັນທຸກຢູ່ດ້ານຫຼັງຂອງລົດກະບະ. ຫຼັງຈາກນັ້ນໂຈນທັງສອງກໍໄດ້ຂັບລົດໃຫຍ່ມຸ່ງໜ້າໄປຕາມເສັ້ນທາງຊາຍແດນ ເພື່ອທີ່ຈະນຳລົດທັງສອງ ກໍຄືຂ້າມມາຍັງຝັ່ງ ສປປ ລາວ ເພື່ອຈະຂາຍຕໍ່. ໃນຊ່ວງເວລາທີ່ລັກລົດຈັກຄັນທີສອງນັ້ນ, ເຈົ້າຂອງລົດເປັນຜູ້ທີ່ວ່າຜູ້ເສຍຫາຍ ກໍຄືເປັນຜູ້ເຖົ້າແລ້ວ ໄດ້ເດີນທາງມາແຈ້ງຄວາມຢູ່ສະຖານີຕຳຫຼວດພູທອນຄຳຕະກ້າ. ໃນຂະນະທີ່ກຳລັງໃຫ້ຂໍ້ມູນເພື່ອແຈ້ງເຈົ້າໜ້າທີ່ທີ່ຢູ່ໃນສະຖານີຕຳຫຼວດ, ລາວກໍເລືອດຕາໄປເຫັນລົດຂອງຕົນເອງຢູ່ທ້າຍລົດກະບະຄັນໜຶ່ງທີ່ກຳລັງຕິດໄຟແດງຢູ່ບໍ່ໄກຈາກສະຖານີຕຳຫຼວດ. ເຈົ້າຂອງລົດກໍເລີຍໄດ້ບອກຕຳຫຼວດວ່ານັ້ນແມ່ນລົດຂອງຕົນເອງທີ່ວ່າຢູ່ທ້າຍລົດກະບະທີ່ກຳລັງຕິດໄຟແດງ. ຫຼັງຈາກນັ້ນເຈົ້າໜ້າທີ່ຕຳຫຼວດຈຶ່ງໄດ້ເລັ່ງອອກຕິດຕາມສະກັດຈັບ ແລະ ກໍສາມາດຄວບຄຸມຕົວຄົນຮ້າຍໄດ້ທັງສອງຄົນທັນທີຢູ່ບໍລິເວນຈຸດເກີດເຫດ ກໍຄືໄຟແດງທີ່ມີລົດຕິດຢູ່ຫຼາຍຄັນ. ຜົນຂອງການຈັບກຸມ ແລະ ກໍມີການຄົ້ນໂຕເພື່ອຫາຫຼັກຖານອື່ນໆ, ເຈົ້າໜ້າທີ່ພົບທັງຢາເສບຕິດ ແລະ ອາວຸດປືນທີ່ຄົນຮ້າຍຖືຕິດໂຕມານຳ. ຫຼັງຈາກນັ້ນເຈົ້າໜ້າທີ່ຕຳຫຼວດໄດ້ແຈ້ງຂໍ້ກ່າວຫາ ກໍຄືຮ່ວມກັນໃນການລັກຊັບເນາະ ກໍຄືການລັກຊັບ ແລະ ກໍຄອບຄອງຢາເສບຕິດ ແລະ ກໍຄວາມຜິດຕາມ ພ.ລ.ບ. ອາວຸດປືນ ກໍຈະນຳສົ່ງຕົວໃຫ້ກັບຂະບວນການທາງກົດໝາຍຕໍ່ໄປ. ອັນນີ້ກໍຄືເລື່ອງລາວທີ່ວ່າມັນເກີດຂຶ້ນຢູ່ໃນເພື່ອນບ້ານຂອງເຮົາ, ແຕ່ວ່າມັນເຊື່ອມໂຍງມາທີ່ຝັ່ງ ສປປ ລາວ ຂອງເຮົາ ກໍຄືຈະນຳລົດຄັນດັ່ງກ່າວເນາະ, ລົດສາມຄັນເລີຍແຫຼະ ທີ່ວ່າລັກມາທັງໝົດສາມຄັນ ເປັນລົດຈັກສອງຄັນ, ລົດໃຫຍ່ໜຶ່ງຄັນ ທີ່ຈະຂ້າມມາຝັ່ງ ສປປ ລາວ ເນາະ, ເຊິ່ງວ່າມາບໍ່ຮອດ ຕຳຫຼວດຈັບ. ອັນນີ້ກໍຕ້ອງເສຍໃຈກັບນາຍໜ້າຝັ່ງລາວເນາະ ທີ່ວ່າຖ້າລົດແລ້ວມັນບໍ່ໄດ້ເນາະ. ກໍຄືຂະບວນການລົດເຖື່ອນໄທລາວນັບມື້ນັບເພີ່ມຂຶ້ນ, ຫຼາຍຄົນໜ້າຈະໄດ້ເຫັນນຳກັນເນາະ, ເພາະວ່າເຮົາເອງກໍນຳສະເໜີໄປຫຼາຍ, ຄ່ອນຂ້າງທີ່ຈະຖີ່ເນາະ, ຄ່ອນຂ້າງທີ່ຈະຖີ່ທີ່ວ່າມັນເກີດຂຶ້ນໃນຊ່ວງຫຼັງໆມານີ້, ເພາະວ່າຄວາມຕ້ອງການລົດໃນຝັ່ງລາວເຮົານີ້ກໍຄ່ອນຂ້າງທີ່ຈະຫຼາຍ, ເພາະວ່າໄວລຸ້ນທີ່ວ່າເຂົາເຈົ້າມີເງິນມີຄຳຈາກການຄ້າຂາຍແບບອັນນັ້ນເນາະ ເຂົາກໍມີກຳລັງຊື້ຫຼາຍ ແລະກະຄວາມຕ້ອງການລົດເຖື່ອນຈາກຝັ່ງໄທມັນກໍຫຼາຍຄືກັນເນາະ ເພາະວ່າລົດເຖື່ອນຈາກຝັ່ງໄທນີ້ເປັນລົດດີ ແລະກະເປັນລົດທີ່ລາຄາບໍ່ສູງຫຼາຍ ແລະກະເຂົ້າເຖິງໄດ້ງ່າຍເນາະ ເຊິ່ງວ່າມັນເອົາມາຂາຍຢູ່ບ້ານເຮົາກໍເປັນລົດເຖື່ອນຫັ້ນແຫຼະ ແຕ່ວ່າສຸດທ້າຍມັນກໍຂຶ້ນໄດ້ຄືເກົ່າ ແຕ່ວ່າລະວັງຢ້ານແຕ່ຕຳຫຼວດເຂົາເຈົ້າກັກເທົ່ານັ້ນຊື່ໆເນາະ ແລະກະມັນກໍມີເປີດໂອກາດໃຫ້ຄົນໄປເສຍພາສີຄືນ ສຳລັບລົດເຖື່ອນທີ່ວ່າເຂົ້າມາ ກໍຄືໄປເສຍພາສີຄືນ ຫຼັງຈາກທີ່ວ່າເພິ່ນເປີດໂອກາດໃຫ້ ກໍຈະໄດ້ເປັນລົດຖືກຕ້ອງຕາມກົດໝາຍ ມີເອກະສານຖືກຕ້ອງຄົບຖ້ວນ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືຕຳຫຼວດກວດຄົນເຂົ້າເມືອງຈັງຫວັດຊຽງໃໝ່ ໄດ້ຈັບແຮງງານຕ່າງດ້າວ ເຊິ່ງວ່າມີຄົນລາວໜຶ່ງຄົນ ແລະກະຄົນມຽນມາໜຶ່ງຄົນ ໂດຍການໃຊ້ວີຊາເຮັດວຽກ ແຕ່ວ່າຢູ່ເກີນກຳນົດ ຫຼືວ່າ overstay ເນາະ ກໍຄືບັດໝົດແລ້ວບໍ່ໄປຕໍ່ອາຍຸ. ເຊິ່ງວ່າເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈ ກໍຄືເຊບຂ່າວຊຽງໃໝ່. ເຈົ້າໜ້າທີ່ສືບສວນປາບປາມດຳເນີນການສືບສວນເພື່ອຈັບກຸມຄົນຕ່າງດ້າວທີ່ກະທຳຄວາມຜິດຕາມ ພ.ລ.ບ. ຄົນເຂົ້າເມືອງປີ ພ.ສ. 2522 ຫຼືວ່າຄວາມຜິດຕາມກົດໝາຍອື່ນໆ. ໃນວັນທີ 13 ພະຈິກ 2025 ຊຸດສືບສວນຕຳຫຼວດກວດຄົນເຂົ້າເມືອງຈັງຫວັດຊຽງໃໝ່ ໄດ້ສົມທົບກຳລັງຮ່ວມກັບກອງກຳກັບການສືບສວນ ບກ ຕມ 5 ອອກກວດກາສະຖານທີ່ສ່ຽງຕໍ່ການກະທຳຄວາມຜິດກົດໝາຍໃນຂອບເຂດຮັບຜິດຊອບຂອງຕຳບົນທ່າສານ ຈັງຫວັດຊຽງໃໝ່. ຜົນຂອງການສອບສວນກວດສອບ ຜົນຂອງການກວດສອບສາມາດທີ່ຈະຈັບກຸມຄົນຕ່າງດ້າວໄດ້ສອງຄົນ ກໍຄືສັນຊາດມຽນມາໜຶ່ງຄົນ ແລະ ສັນຊາດລາວອີກໜຶ່ງຄົນ ເປັນຄົນຕ່າງດ້າວຢູ່ໃນລາຊະອານາຈັກໄທໂດຍບໍ່ໄດ້ຮັບອະນຸຍາດ ກໍຄືໃບອະນຸຍາດສິ້ນສຸດລົງແລ້ວ ກໍຄືການຢູ່ແບບ overstay. ເຈົ້າໜ້າທີ່ໄດ້ແຈ້ງຂໍ້ກ່າວຫາ ແລະ ກະສິດທິຕາມກົດໝາຍໃຫ້ຜູ້ທີ່ຖືກຈັບໄດ້ຮັບຊາບ. ຈາກນັ້ນກໍໄດ້ນຳໂຕສົ່ງໃຫ້ພະນັກງານສອບສວນສະຖານີຕຳຫຼວດພູທອນແມ່ປິງ ເພື່ອດຳເນີນຄະດີຕາມກົດໝາຍ ແລະ ກະລໍຖ້າເລື່ອງຂອງການດຳເນີນການ ເລື່ອງຂອງການຜັກດັນສົ່ງກັບປະເທດຕົ້ນທາງ ກໍຄື ສປປ ລາວ ແລະ ປະເທດມຽນມາ. ຕ່າງດ້າວທັງສອງຄົນເນາະ ໄດ້ໃຫ້ການຮັບສາລະພາບວ່າຕົນເອງເຄີຍໄດ້ຮັບອະນຸຍາດໃຫ້ຢູ່ໃນລາຊະອານາຈັກໄທດ້ວຍວີຊາເຮັດວຽກ ຫຼືວ່າ work permit ແຕ່ວ່າເນາະ ເມື່ອຄົບກຳນົດແລ້ວ ກໍຄືບໍ່ໄດ້ດຳເນີນການຕໍ່ ຫຼືວ່າຕໍ່ເອກະສານ ແລະກະຍັງອາໄສຢູ່ໃນປະເທດໄທຄືເກົ່າເນາະ. ແຕ່ຢ່າງໃດກໍຕາມ ຈຶ່ງຖືກເຈົ້າໜ້າທີ່ຊຸດສືບສວນ ຕມ ຊຽງໃໝ່ ຈັບກຸມໃນທີ່ສຸດເນາະ. ອັນນີ້ກໍຄືເລື່ອງລາວຂອງຄົນລາວ ແລະກະຄົນມຽນມາ ທີ່ວ່າຢູ່ໃນປະເທດໄທແບບ overstay ກໍຄືແບບວ່າຢູ່ເກີນກຳນົດ ເອກະສານໝົດແລ້ວ ບໍ່ໄປທຳການຕໍ່ ກໍເລີຍເຮັດໃຫ້ຢູ່ໃນປະເທດໄທແບບຜິດກົດໝາຍ ສຸດທ້າຍກໍເລີຍວ່າຖືກຈັບ ແລະກະລໍຖ້າເລື່ອງຂອງການຜັກດັນກັບມາທີ່ບ້ານເຮົາເນາະ. ອັນນີ້ກໍແມ່ນຕອນໄປນີ້ໄປຖືກຕ້ອງຕາມກົດໝາຍທຸກປະການເນາະ ເອກະສານກໍມີຄົບທຸກຢ່າງ ເຂົ້າຖືກ ແຕ່ວ່າຢູ່ໄປດົນ ເອກະສານມັນໝົດແລ້ວບໍ່ໄປຕໍ່ ກໍເລີຍວ່າເຮັດໃຫ້ຖືກຈັບໃນທີ່ສຸດເນາະ. ເລື່ອງຂອງ overstay ໃນບ້ານເຮົານີ້ມີຫຼາຍ ເພາະວ່າຊ່ວງຫຼັງມານີ້ການຕໍ່ມັນຕ້ອງໄດ້ກັບມາບ້ານເຮົາ. ຖ້າເປັນເມື່ອກ່ອນເຂົາກໍຈະໄປຝັ່ງປອຍເປດ ໄປຈັບອອກແລ້ວກໍຈຳເຂົ້າ ແຕ່ວ່າຫຼັງໆມານີ້ມັນ ທາງນັ້ນດ່ານມັນປິດເນາະ ກໍເລີຍວ່າການຈະເດີນທາງມາຝັ່ງລາວນີ້ກໍຕ້ອງໃຊ້ເວລາ ແລ້ວກໍໃຊ້ງົບປະມານຫຼາຍສົມຄວນ. ສະນັ້ນຈຶ່ງເຮັດໃຫ້ຫຼາຍຄົນມັກຈະຢູ່ overstay ແລ້ວກໍມາຕໍ່ຕາມຫຼັງ. ຖ້າວ່າຖືກຈັບໃນຊ່ວງນັ້ນກໍຄືຕິດຄຸກເນາະ ເພາະວ່າມັນເກີນກຳນົດຫັ້ນນະເນາະ. ເຊິ່ງວ່າຄົນລາວເຮົານີ້ໄປເຮັດວຽກຢູ່ໄທຫຼາຍຊ່ວງນີ້ເນາະ ເຊິ່ງວ່າມັນ ເງິນເຂົາເຈົ້າດີເນາະ ຕອນນີ້ເງິນບາດກໍຂຶ້ນ ຖ້າທຽບໃສ່ເງິນກີບຂອງລາວກໍຖືວ່າມັນໄດ້ດີ ແລ້ວໄປເຮັດວຽກຢູ່ໄທ ເງິນເດືອນຫຼັກໝື່ນສອງໝື່ນວ່າຊີ້ ກໍຈະເຮັດໃຫ້ມັນຢູ່ໄດ້ສະບາຍ ລວມທັງຄົນຢູ່ບ້ານເຮົາພ້ອມເນາະ ຢູ່ໄດ້ສະບາຍ ເພາະວ່າເງິນເດືອນມັນສູງ ຖ້າທຽບໃສ່ໃນບ້ານເຮົາແມ່ນບໍ່ພໍກິນ 3 ລ້ານ 4 ລ້ານ 5 ລ້ານ ແບບນີ້ຢູ່ບໍ່ໄດ້. ສຳລັບໃນເມືອງຫ້ອງເຊົ່າເຂົ້າຊື້ ຢູ່ບໍ່ໄດ້ສຳລັບເງິນ 4-5 ລ້ານ ແຕ່ວ່າຢູ່ໃນປະເທດໄທ ຄັນໄດ້ຮອດໝື່ນກວ່າວ່າຊີ້ ເກືອບ 10 ລ້ານກີບວ່າຊີ້ ຢູ່ໄດ້ຢ່າງແນ່ນອນເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະ ຂໍຝາກສຳລັບທ່ານໃດທີ່ວ່າມັກດື່ມມັກເມົາເນາະ ມີການກິນເຫຼົ້າຢູ່ເລື້ອຍໆ ຫຼືວ່າກິນເບຍຢູ່ເລື້ອຍໆ ແລ້ວກໍມີບັນຫາເລື່ອງຕັບ ຢ່າລືມກິນໂຕນີ້ໃຊ້ ກໍຄື ດີພລັສ ໂຕນີ້ຊ່ວຍປົກປ້ອງຕັບໄດ້ດີ ແລະ ກໍຕອນນີ້ເຮົາຫຼຸດລາຄາຢູ່. ທ່ານໃດສົນໃຈກໍຕິດຕໍ່ມາຕາມເບີທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.